ຂອບໃຈເຈົ້າ. ຂອບໃຈ. ໃສ່ຂ້າງນອກກ່ອນ ເພາະວ່າເວລາຄົນມາມັນຈຶ່ງເຫັນວ່າໃຜ. ໃສ່ຂ້າງນອກເລີຍບໍ່? ມັນນີ້ເຂົາຢູ່ດອກເນາະ. ມາ ເຂົາຢູ່ດອກ. ມາ ໂອເຄ ເອົາແບບນີ້ໄດ້ເນາະ ຊັ້ນເນາະ. ຂະໜາດມີລຸງຊິຕອກຢູ່ນີ້ເດີລູກເດີ. ໄດ້ບໍ່ ລີຈອຍຕອກຢູ່ນີ້? ບໍ່ ເຮົາຕອກລົງລຸ່ມບໍ່ໄດ້ບໍ່? ໃຫ້ມັນຢ່ອນລົງມານີ້ນະ. ດອກໄຟຢ່ອນຊິບໍ່? ແມ່ນ. ເອົາຊິໄດ້ບໍ່? ແມ່ນ ແມ່ນ. ເອົາຊິໄດ້ບໍ່? ແມ່ນ. ຊິເນາະ. ແມ່ນ. ມັນຊິໄດ້ຮຸ່ງໄປທັງສອງຂ້າງນະ ມັນຊິເຈີດໄປຮຸ່ງທີ່ພຸ້ນ ໝາຍຫັ້ນນະ. ຕອກຈຳຕະປູນີ້ພໍດີ ອັນນີ້ພໍດີມື້ນີ້. ທົບເອົາ. ຮະ? ບໍ່ໄດ້ອີກຕິ ມັນຕ້ອງນັອດນ້ອຍໆບໍ່? ແມ່ນ ມັນຕ້ອງນັອດນ້ອຍເດ້. ມັດເອົາຊັ້ນນະ ມັດກໍບໍ່ໄດ້ອີກບໍ່? ໄດ້ຢູ່ຄັບ ມັນນີ້ນະ. ມັນຍາວ. ຮູເກົ່າ. ໂພດໂພເນາະພີ່ນ້ອງເນາະ ອັນວ່າຍາມມື້ຄ່ຳມື້ຄືນມານີ້ ໂອ້ຍ ພີ່ນ້ອງເອີຍ ທາງພີ້ສຸສານນະພີ່ນ້ອງເອີຍ ສຸສານຄົນ ພີ່ນ້ອງຄົນຈີນ ພີ່ນ້ອງຄົນຫວຽດນະພີ່ນ້ອງເນາະ. ຕົງຂ້າມເຮືອນອີ່ຫຼ້ານ້ອງໃບເຕີຍ ພີ່ນ້ອງເອີຍ ເຮືອນໃບເຕີຍກໍຢູ່ນີ້ ສຸສານກໍຢູ່ຝັ່ງນີ້ເລີຍເນາະພີ່ນ້ອງເນາະ. ຢູ່ທາງເຂດນີ້ກໍຄືໃກ້ປ່າຊ້ານັ້ນແຫຼະເນາະພີ່ນ້ອງເນາະ. ເອົາ ກັບເຂົ້າມາອີກຮອບໜຶ່ງເດີພີ່ນ້ອງເດີ ເພາະວ່າລຸງຊື້ຫຼອດໄຟເຂົ້າມາ ວ່າຊິມາສ້ອມຟືນສ້ອມໄຟໃຫ້ຫຼານກ່ອນເນາະພີ່ນ້ອງເນາະ ເພາະວ່າຝົນຕົກຟ້າລົງແລ້ວ ຢ້ານມັນບໍ່ແຈ້ງຫູແຈ້ງຕາ ຍາມມື້ຄ່ຳມື້ຄືນນ້ອງກໍຢູ່ຜູ້ດຽວເນາະ. ເຮົາກໍຖາມນາຍບົງນາຍບ້ານຮຽບຮ້ອຍແລ້ວ ເງິນກໍສ່ວນໂຕຂອງລຸງເອງນີ້ແຫຼະພີ່ນ້ອງເອີຍ ຊື້ເຂົ້າມາສອງດອດເນາະພີ່ນ້ອງເນາະ. ເອີຍ ຈັ່ງໃດກໍຊົດຊ່ອຍກັນໄປກ່ອນ ເພາະວ່າທັງນີ້ທັງນັ້ນເຮົາກະນີ້ແຫຼະເນາະພີ່ນ້ອງເນາະ ເຈດຕະນາຂອງທີມງານກະຍ້ອນວ່າຢາກຊົດຢາກຊ່ອຍອີ່ຫຼ້ານ້ອຍເພິ່ນຢູ່ຜູ້ດຽວເນາະພີ່ນ້ອງເນາະ. ເອົາ ແນວໃດກໍຕາມແຕ່ເນາະພີ່ນ້ອງເນາະ ຈັ່ງໃດກໍກາບສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ກາບທັກທາຍສະບາຍດີ FC ແລະ ພີ່ນ້ອງທາງຕ່າງປະເທດເບິດສູ່ໝ່ອງສູ່ບ່ອນເນາະພີ່ນ້ອງເນາະ. ມາພົບມາພໍ້ກັນອີກເທື່ອໜຶ່ງພີ່ນ້ອງເອີຍ ຝົນກໍຊິຕົກ ລົມພັດມາເຢັນຈ່ອຍໆຢູ່ເນາະພີ່ນ້ອງເນາະ. ຜູ້ອີ່ຫຼ້ານ້ອຍເພິ່ນກຳລັງກວດຂີ້ເຫຍື້ອຂີ້ຕອງຢູ່ ເພິ່ນກວດໃຫ້ມັນອັນຈົບມັນເຈື່ອເນາະພີ່ນ້ອງເນາະ. ໄປໆ ພີ່ນ້ອງ ໄປ ໄປໂອ້ໄປລົມນຳອີ່ຫຼ້າເພິ່ນກ່ອນເນາະພີ່ນ້ອງເນາະ. ມັນຊິບໍ່ແລ່ນຕຳຊະບໍ່ລະ ມັນບໍ່ເຄີຍເຫັນຄວາຍກຳລັງເລັມຫຍ້າຢູ່ເຮືອນຊານບ້ານຊ່ອງນ້ອງ ພີ່ນ້ອງເອີຍ. ອັນນີ້ກໍ ອ້າຍ ຄົນບໍ່ຢູ່ຫຼາຍຟ້າຫຼາຍປີແລ້ວ ມັນບໍ່ມີໃຜຢູ່. ມັນວ່າກວດໄວ້ອັນຈູດເນາະລູກເນາະ. ໂດຍ ອີກຮອບໜຶ່ງເດີລູກເດີ. ໂດຍ ສະບາຍດີ. ກິນລະເຂົ້ານະ? ກິນແຕ່ຂະໜົມ. ກິນແຕ່ຂະໜົມ. ໂອ້ ແມ່ນຫຍັງຕິດມຸມປາກຫັ້ນນະ. ຝັ່ງນີ້ ຝັ່ງນີ້ລູກ ຝັ່ງນີ້. ເອົາ ເປັນໃດຄືບໍ່ກິນເຂົ້າເລີຍລູກ? ບໍ່ຢາກບໍ່ ຫຼືວ່າແນວໃດ? ບໍ່ຢາກ. ເອົາ ບໍ່ຢາກເຂົ້າແລ້ວ ມັນຄືຊິມີແຮງ ຄັນວ່າຊັ້ນ. ເອົາ ໜີບໄມໃຫ້ພໍ່ລຸງແດ່. ມີກາໄຟບໍ່? ມີບໍ່ກາໄຟ? ໂອ້ ຕຽມພ້ອມເລີຍເນາະ. ຫຼານມາຍັງປຽກ ຍັງປຽກກໍເກັບໄວ້ກ່ອນລູກເອີຍ. ບໍ່ໄດ້ບໍ່? ບໍ່ໄດ້ນະ ມັນຍັງປຽກນັ້ນ. ລົດບ່າວນິວຄາບໍ່ນີ້ລູກ? ຄາເຫິງບໍ່? ຄາຫວ່າງເຂົາເມືອແລ້ວ. ອັນນີ້ ເຈົ້າເມືອວິດແລ້ວລະ ມາແຕ່ຄາ. ເຫິງບໍ່ລະ? ລາວຄາເຫິງບໍ່? ຄາດົນເຕີບ. ເອີ້ນໝູ່ມາຢູ່ຊ່ອຍ. ໂອ້ຍ ພີ່ນ້ອງເອີຍ ກະເຊີນວ່າອັນນີ້ເນາະ ບ່າວລີເນາະ. ຄັນມັນປຽກກວ່ານີ້ແຮງແລ້ວແລ້ວຂ້ອຍວ່າເນາະ. ແຮງໄດ໋ ຄັນລົດມັນມື່ນ. ໂດຍ ມັນຕ້ອງຫາອັນນີ້ເດ້ລະ ເກັບໄມ້ເກັບນີ້ມາໃສ່ລູກ ອັນວ່າເອົາໄມ້ມາເຕັງໄວ້ ແລ້ວກະ ຜູ້ ສະບາຍດີເດີ. ໂດຍ ສະບາຍດີ. ປົກຫຍັງອັນນີ້? ປົກຄັນ ຟັນຖິ້ມເລີຍນີ້. ປົກອີ່ຫຍັງວະນີ້? ມີດພ້າກໍບໍ່ໄດ້ມີນະ ແມ່ນບໍ່ລະ? ໃບເຕີຍມີບໍ່ລູກ ມີດນະ? ບໍ່ມີຫຍັງ ບໍ່ໄດ້ມີຫຍັງ ເພາະວ່າຫາກໍມາຢູ່ເດ້. ຖ້ວຍບ່ວງກໍບໍ່ມີ ຢາກໄດ້ໂທລະສັບຕິດຕໍ່ຫາແມ່ກໍຍັງ ອັນວ່າ ຈັກເປັນຈັ່ງໃດວ່າຊັ້ນວ່າ ເພິ່ນນີ້ເດ້ ເພິ່ນ ບໍ່ແມ່ນເຮົາ ເພິ່ນຂັງໄວ້ຈຸໄຟເດ້ ບໍ່ລີ. ໂດຍ ແມ່ນບໍ່ລະ? ແມ່ນເນາະ. ແຕ່ໝູ່ເຮົາຂັງ ເຈົ້າບໍ່ໄດ້ຂັງ. ໃບເຕີຍໜຶ້ງເຂົ້າເປັນບໍ່ລູກ? ໜຶ້ງເຂົ້າໄດ້ເນາະລູກເນາະ. ເຖົ້າແລ້ວຊິໜຶ້ງເຂົ້າບໍ່ເປັນ ແມ່ນບໍ່? ໂດຍ. ມັນປຽກເນາະ ບໍ່ໄດ້ດອກເນາະ. ມັນຍັງປຽກຢູ່. ຫາແນວນີ້ມາທັບໆໄວ້. ຫຼອດໄຟນັ້ນ ອັນວ່າມັນມີສາຍໄຟຕໍ່ຢູ່ບໍ່ລູກຫຼ້າ? ມີ. ມີແມ່ນບໍ່? ພໍ່ລຸງຊື້ມາສອງອັນພໍດີ. ເອົາໄປ ໄປເອົາມາໄປ. ໂດຍ ໂດຍ. ໄປເດ້ ໄປເດ້ ກິນອັນໃດເນາະ ກິນ. ໂດຍ ໂດຍ ເອົາມາ ຈັບມາໃຫ້ແດ່ ຊິຂຶ້ນຕໍ່ດຽວ. ເລື່ອງຟືນເລື່ອງໄຟນີ້ ຂ້ອຍຊິເກັ່ງກວ່າບໍ່ລີຢູ່ພີ່ນ້ອງເອີຍ. ພວກຈຸພວກຫຍັງນີ້ນະ ຄັນວ່າອັນນີ້ກະບໍ່ເກັ່ງປານໃດແຫຼະ. ໂດຍ ຄັນຕໍ່ຄັນຫຍັງນີ້ກໍບໍ່ປານໃດພີ່ນ້ອງເອີຍ. ກໍຍັງຈ່າຍບໍ່ໄດ້ ເພາະວ່າໄຟມັນຕໍ່ຍັງບໍ່ມາ. ບໍ່ມາກໍຖືວ່າດີແລ້ວ ຕໍ່ໄວ້ກ່ອນເນາະ ບໍ່ລີເນາະ. ໄຟມານີ້ຢ່າມັນຊັອດ ບໍ່ແມ່ນຫຍັງເນາະ. ລົງມາ. ໂອ້ ໂທລະສັບເປັນຫຍັງ? ຮະ? ມັນຊິເປັນທຸກຢ່າງແຫຼະ ຊ່າງເວົ້າຫຼາຍ ມັນໃຊ້ຫຼາຍປີແລ້ວ. ເອົາລະ ໄປ. ໂອ້ຍ ມາຕໍ່ໄຟໃຫ້ນ້ອງກ່ອນພີ່ນ້ອງເອີຍ. ຕໍ່ໄດ້ຢູ່ຕິ? ກໍຊິໄດ້ຢູ່ດອກ ຄັນວ່າອັນນີ້ນະ. ຕົວນີ້ນະ ຂົ້ວເກົ່າມັນແມ່ນບໍ່ໃບເຕີຍ? ໂດຍ. ອັນນີ້ເພິ່ນມາຕໍ່ໃຫ້ບໍ່ລູກ? ຕໍ່ແຕ່ດົນແລ້ວ. ຮະ? ຕໍ່ແຕ່ເຫິງແລ້ວ. ຕໍ່ແຕ່ເຫິງແລ້ວເນາະ. ໃຜຕໍ່ໃຫ້ລະ? ພໍ່. ພໍ່ບ້ານບໍ່ລູກ? ພໍ່ນະ. ພໍ່ນ້າເຈົ້ານະ? ອັນພໍ່ລ້ຽງເຈົ້ານະ? ຫຼືວ່າໃຜລູກ? ພໍ່ລ້ຽງ. ໂດຍ ຫຼານນອນຢູ່ນີ້ບໍ່ລູກນີ້ນະ? ໂດຍ. ໂອ້ຍ ຂໍອະນຸຍາດເດີພໍ່ຕູ້ເອີຍ ອັນມາຕໍ່ຟືນຕໍ່ໄຟໃຫ້ຫຼານກ່ອນ. ໃຊ້ຫຼອດໄຟມັນມາແບບໃດເຮີ້ຍອັນນີ້? ເຫັນແຈ້ງຢູ່ບໍ່ ບໍ່ລີ? ໄດ້ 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 ໜ້ອຍໜຶ່ງ. ເພິ່ນຕໍ່ພ່ວງແບບໃດລູກຫຼ້າ? ປາດ ຂ້ອຍກໍຍອມກັນແລ້ວ ບໍ່ລີເອີຍ. ໄດ້ບໍ່? ເບິ່ງແດ່ ເພິ່ນຕັດຕໍ່ນະ. ໄຟຊັອດໄດ໋ເຮີ້ຍ. ຄັນອ້າວຄັນແອວຢູ່ໃສ? ບໍ່ໄດ້ມີ. ບໍ່ແມ່ນລະ ບໍ່ໄດ້ມີບໍ່ລູກ? ສາຍໄຟຕໍ່ມາສອງສາຍ ຕົງມານີ້ ຍິງມານີ້ ເຂົ້າມານີ້ເລີຍນະ ພ່ວງມັດເຂົ້າມານີ້ເລີຍ ມັດແບບ ໂອ້ຍ ບໍ່ກ້າເວົ້າເດ້ ນີ້ເດ້ ຈັກຊິວ່າແນວໃດ. ຊື້ມາໄດ້ດອກໄຟນີ້ ເບິ່ງຕໍ່ດອກນອກກໍໄດ້ ບໍ່ດີ ດອກໃນຍັງຕໍ່ບໍ່ໄດ້ດອກ ຂ້ອຍເບິ່ງນະ ຂ້ອຍບໍ່ກ້າເຮັດ ບໍ່ແມ່ນຫຍັງດອກ. ເອົ້າ ແລ້ວເຈົ້າຈັບໄຟມັນຊິບໍ່ຊັອດບໍ່? ຮະ? ຮະ? ມັນເອົາຢູ່ໃສນະ? ເດ້ ໃຫ້ນ້ອງໃບເຕີຍໄດ້ຕຽມຖີບ ຂະຫຍັນລຸງເດີລູກເດີ. ຄັນລຸງຊັກລຸງຫຍັງນີ້ຂະຫຍັນເດີ. ໂອ້ ຄັນເອົາມັນຢູ່ໃສ ຄືວ່າໄຟເຈົ້າເອງຢູ່ ບໍ່ມີກະດານໄຟອັນນີ້. ປ້າ ເຂົາເຈົ້າເອົາຄັກເອົາແນ່ ມຶງແນ່ບໍ່ດີ. ເອົາຮອດໂລດມັນຍັງວ່າ ໂລດທອງແດງກໍເອົາແລ້ວບໍ່ລະນີ້ບໍ່? ເບິດເລີຍ. ເຂົາງັດໄປເບິດເລີຍ. ໂອ້ຍ ບໍ່ເຫຼືອໄວ້ ເນາະ ບໍ່ເຫຼືອຫຍັງໄວ້ໃຫ້ເລີຍນະ. ໂພດດອກ ເຫັນວ່າກໍໄດ້ ເຫັນວ່າເອົາກໍເອົາໂພດເອົາໂພດອກ ບໍ່ຄິດເບິ່ງລູກເບິ່ງຫຼານ ແມ່ຍິງຢູ່ຜູ້ໂຕຜູ້ດຽວ ຄິດເບິ່ງລູກເພິ່ນລູກໂຕນີ້ເປັນຫຍັງ? ຄິດໄດ້ປານນັ້ນກໍບໍ່ລັກແລ້ວລຸງ ເນາະ. ຄິດບໍ່ໄດ້ ແມ່ນຄືເຈົ້າເວົ້າຫັ້ນແຫຼະ ຄິດໄດ້ປານນັ້ນເຂົາກໍບໍ່ລັກແຫຼະ. ໄຟບໍ່ໄດ້ມາບໍ່ລູກມື້ນີ້? ເຂົາຖອດໄປແລ້ວ. ຖອດໄປແລ້ວ ແຕ່ວ່າເຂົາເຈົ້າວ່າຈະບອກໄດ້ວ່າຖອດແລ້ວ ຕໍ່ແລ້ວບໍ່ຈັກ. ຕໍ່ໄດ້ ກີ້ນີ້ລາວມາເວົ້າຊາວນະໄດ້. ຮະ? ຕໍ່ໄດ້. ຕົວນີ້ຫັ້ນສຽບເອົາຊື່ໆ ບໍ່ເປັນຫຍັງດອກ. ອໍ ອັນນີ້ສຽບເອົາ. ໄຄຢູ່ຊັ້ນນະ. ຕົກໃຈ ເນາະ. ຄັນຕໍ່ດອກດຽວນີ້ກະ ເຮົາກະເອົາສອດໄວ້ໝ່ອງກາງນີ້ເນາະ ບໍ່ດີເນາະ ບໍ່ດີເນາະ. ໂດຍ ໂດຍ. ເພາະວ່າ ແມ່ນໆ ມັນທາງໃນພຸ້ນມັນຕໍ່ບໍ່ເປັນ ບໍ່ເປັນຕໍ່ເດ້ພີ່ນ້ອງເອີຍ. ໃຫ້ມັນເລື່ອງກັບທາງໃນນຳແດ່. ໂດຍ. ນອກນຳແດ່. ນອກແດ່ໃນແດ່ຫັ້ນແຫຼະ ແບບວ່າ ອັນນີ້ ເຮືອນຊານບ້ານຊ່ອງອີ່ຫຼ້າເພິ່ນກໍບໍ່ໄດ້ແໜ້ນໄດ້ໜາໄດ໋ ເພາະເພິ່ນຂ້ອຍຕ້ອງເວົ້າໄດ້ອັນນີ້ນະ. ອັນປະຕູປ່ອງຢ້ຽມຝັ່ງນັ້ນກະ ອັນຄົນແບບຄົນຄິດບໍ່ດີແດ່ ເພິ່ນຕ້ອງເວົ້າໄດ້ ເຂົາຫາບັນໄດຮ້າງ ຫຼືຫາໄມ້ຫາຫຍັງມາກາດ ລອຍຂຶ້ນທາງໜ້າຕ່າງພຸ້ນກໍໄດ້ແລ້ວນະ. ແມ່ນ. ເອົາອີ່ຫຼີເດ້ ຢ້ານຢູ່ບໍ່ໃບເຕີຍ? ຢ້ານບໍ່ລູກ? ຢ້ານ. ເວລາ ມີແຕ່ເອົາມີດຂຶ້ນຫົວບໍ່ນອນ. ເອົາມີດຂຶ້ນຫົວບໍ່ນອນ ເອົາອີໂຕ້ຂຶ້ນ ເຊືອດໂດນປະມານນີ້ແມ່ນບໍ່? ຄັນສົມມຸດເຂົາຮອດ ເຂົາຈີ້ໂຕໄດ້ຊະ ເຂົາຈີ້ໂຕໄດ້ ໂຕເຮັດແນວໃດກັບເຂົາ? ກັດທ້ອງເຂົາ. ສັດເຂົາ. ເຊີ ສັດ ສັດເຂົາ ເຫັນບໍ່? ສັດລຸງໃຫ້ເບິ່ງ. ບໍ່ວ່າ ເຫັນວ່າກໍໄດ້ ໂດຍ ບໍ່ແຮງແນ່ເນາະ. ຄັກກວ່າຕົກເຮືອນພຸ້ນເດ້ຂ້ອຍວ່າ ຫານ້ຳມາຜູຢູ່ກໍບໍ່ແມ່ນນະ. ເປັນຈັ່ງໃດຄືບໍ່ກິນເຂົ້າບໍ່ລະ? ຮະ? ອ້າຍຊື້ນີ້ມາໃຫ້ເດືອນໜຶ່ງເດີ. ບັດທີນີ້ ມາໄດ້ເຂົ້າອະລູກ. ຮະ? ບາງເທື່ອກໍບໍ່ໄດ້ກິນ ບໍ່ໄດ້ກິນ ກິນບໍ່ກິນກໍຕ້ອງມາໄວ້ເດ້ລູກເອີຍ. ບໍ່ແມ່ນຫຍັງດອກ ຄັນເຮົາຊິເອົາສາຍແຕ່ເຮືອນເພິ່ນກິນກະ ມັນບໍ່ຄືຂອງເຮົາເອງ ເຮົາຢາກຍາມໃດກໍໄຂກິນໂລດນີ້ນັ້ນ. ຄັນບໍ່ມີກໍຊຸມລຸງກໍຊິເຂົ້າມາ ກໍຊິຊື້ເຂົ້າມາໃຫ້ ເຂົ້າກໍໄດ້ ພໍໄດ້ກິນ. ມີບໍ່ເຂົ້າສານເຈົ້າຕອນນີ້? ມາໄປລູກ ໄປຈັກແບນໜຶ່ງໄປ. ອ້າຍຊື້ນັ້ນມາໃຫ້ລະ ຕຽມໜຶ່ງໄປແລງຫັ້ນ ຈັກໜ້ອຍຊິເອົາມາໃຫ້. ຫວດເດ້ ຫວດເດ້ ຫວດເຈົ້າຢູ່ໃສລູກ? ມີບໍ່ຫວດ? ມີຄົບບໍ່ຢູ່ຕິ? ຮະ? ມີບໍ່? ໄປຢູ່ໃສກໍຕາມໃດ ຄັນເຮົາດຸເຮົາໝັ່ນນະ ໃຜກໍຮັກໃຜກໍແພງລູກຫຼານເອີຍ. ຄັນວ່າ ໂອ້ຍ ເພິ່ນໃຊ້ໜຶ້ງເຂົ້າແມ່ລູກ ກໍບໍ່ໜຶ້ງ ບໍ່ເຮັດຫຍັງໃຫ້ເພິ່ນ ໂຍ ເພິ່ນກໍຄືເວົ້າໄດ້ເຮີ້ຍ. ໂອ້ຍ ພີ່ນ້ອງເອີຍ ໃຊ້ໃບເຕີຍອັນວ່າ ເມື່ອກີ້ກາໄຟລະ ບໍ່ໄດ້ ກາໄຟ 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 ກາໄຟເມື່ອກີ້ນີ້ ເຈົ້າໄວ້ໃສລູກ? ເຮົາບໍ່ໄດ້ຈັບ. ເອົ້າ ຢູ່ນຳອ້າຍບໍ່ແທ້? ອອກໄປແລ້ວບັດ ອ້າຍກຳລັງແລ້ວບັດນີ້ ເອົາຢູ່ພີ້ ໃຫ້ຄົນນ້ອງ. ໂອ້ ກາໄຟຢູ່ນຳຜູ້ໜຶ່ງ ຖາມຫານຳຜູ້ໜຶ່ງ ມັນຈັກຊິວ່າແນວໃດເນາະ. ຈຸດຟືນຈຸດໄຟກໍເປັນຢູ່ວ່າເຕີຍ ເປັນເນາະ. ເອົາ ເວົ້າບໍ່ໄດ້ເດ້ເຮີ້ຍ ຄົນເຮົາ ຢູ່ແຕ່ນຳພໍ່ນຳແມ່ໂລດ. ລົມເນາະ ແຕ່ວ່າມັນຢາກລົມເນາະ ເຮືອນເຮົາ. ໂດຍ ອັນລຸງຖາມອີ່ຫຼີລູກ ຄືປ່າຊ້າໃກ້ໆ ຊັ້ນບໍ່ຄິດຢ້ານບໍ່ເຮີ້ຍ? ບໍ່ຢ້ານບໍ່? ບໍ່ຢ້ານ ໝາຍຄວາມວ່າເຄີຍຊິນນີ້ນະ ບໍ່ດີເດ້. ຖາມນ້ອງເພິ່ນຢູ່ມື້ນະ ຜີກັບຄົນຢ້ານມັນຫຼາຍກວ່າ ຢ້ານຄົນ. ຜີນີ້ບໍ່ປານໃດດອກເນາະ. ເພາະບໍ່ເຄີຍເຫັນຈັກເທື່ອ ແຕ່ວ່າຜີກະສື ຜີປອບຫຼາຍວ່າຊັ້ນເພິ່ນວ່າ. ເວົ້າອີ່ຫຼີ. ຫຼາຍ ແຕ່ດຽວນີ້ມັນບໍ່ຄ່ອຍເຫັນປານໃດ. ແຕ່ກີ້ນີ້ມີຫຼາຍບໍ່ລູກ? ແຕ່ກີ້ເຮົາມີຫຼາຍ ຄົນນ້ອຍເກີດມາຍາມໃດຕາຍຍາມນັ້ນ. ໂອ້ຍເນາະ ແຕ່ວ່າຮອດອາຍຸມັນຈັກ ແລ້ວກໍເວົ້າໄປ ເນາະ ຮອດເວລາເພິ່ນຈັ່ງຄືເທື່ອລົດ ອີຫຍັງນະ ງົວຄວາຍກໍຕາຍວ່າຊັ້ນເນາະ. ເອີ ເອົາເລີຍ ໂອ້ໂຫ ຢ້ານຄວາຍຖືກຫາ ເນາະ ຄວາຍຖືກຫາ ຄວາຍຖືກຫາຢູ່ ທາງໂອເດ້. ມັນບໍ່ມີຕະປູອີກແລ້ວເນາະ. ແລ້ວຕະປູ ໃສຄືເຫັນຢູ່ດອກໜຶ່ງກີ້ນີ້ ຄ້ອນຕີມີຢູ່ ຄ້ອນຕີບໍ່ລີມີຢູ່. ເຮົາຊິຕອກລາງມັນນີ້ນະ. ດຽວໄປເອົາໃຫ້ເດີ. ອ່ະ ໂດຍ ດຽວຄຸຍກັບນ້ອງຊາຍ. ມີ ຄ້ອນຕີມີ ທີ່ວ່າຕຽງຕະກີ້ບໍ່? ອັນນີ້ນະ ເພິ່ນມາຕໍ່ໃຫ້ບໍ່ຕະກີ້ເຕີຍ? ຕະກີ້ເຂົາມາຕໍ່ໃຫ້. ມາຕໍ່ແລ້ວເຂົາເຈົ້າມາລັກເອົາບັດນີ້. ເຂົາລັກເອົາຕອນໄຟດັບ. ໄຟດັບແລ້ວເຂົາເຈົ້າຂຶ້ນມາເອົາເລີຍ. ເຮືອນນ້ອງກໍບໍ່ໄດ້ແໜ້ນໄດ້ໜາໄປຊັ້ນນະພີ່ນ້ອງເອີຍນະ ມີແຕ່ໃຍແມງມຸມ. ອີຫຼ້າກໍບໍ່ກວາດແດ່ບໍ່ລູກ? ຄືບໍ່ກວາດແດ່ລູກຫຼ້າ? ກວາດແຕ່ມັນບໍ່ອອກ. ບໍ່ອອກບໍ່? ມັນບໍ່ແມ່ນໄມ້ກວາດແມງມຸມ. ເອີ ມັນຕ້ອງໄມ້ກວາດອັນ ໄມ້ອັນວ່າເອົາອັນວ່າ ອັນລຳຕານເນາະ ເຮັດເນາະ. ກ້ານຕານຫັ້ນນະພີ່ນ້ອງເອີຍ ບໍ່ແມ່ນລຳຕານເນາະ. ອັນນີ້ຮູບພໍ່ໃຫຍ່ບໍ່ລູກຫຼ້າ? ໂດຍ ອັນຮູບພໍ່ໃຫຍ່ ຮູບແມ່ໃຫຍ່ຢູ່ໃສ? ຮູບແມ່ໃຫຍ່ຊະ? ເສຍແລ້ວ. ຮູບແມ່ໃຫຍ່ບໍ່ມີ? ໂດຍ ເຈົ້າມີພີ່ມີນ້ອງບໍ່ໃບເຕີຍ? ມີອ້າຍມີຫຍັງຢູ່ບໍ່ລູກຫຼ້າ? ອ້າຍມີຢູ່. ແລ້ວອ້າຍເຈົ້າໄປຢູ່ໃສສະຫຼາດຊຸມື້ນີ້ນະລູກ? ຢູ່ສວນນ້ຳ. ຢູ່ສວນນ້ຳ ສວນນ້ຳຢູ່ຫຼັກ 26 ນີ້. ບ້ານນາຈະລິດນີ້. ເພິ່ນເຄີຍໄປຢູ່ພຸ້ນລູກ. ເພິ່ນຮັບ ວ່າອັນເຮືອນຫ້າງໆຢູ່ສວນວິກ ພໍມີເຮືອນຫ້າງໆສອງຫຼັງຢູ່ນະ. ແມ່ນຫຍັງ ຕະປູບໍ່ນະ? ແມ່ນ. ໂອ້ຍ ຕະປູກໍໄດ້. ເປັນການນຳພວກຢູ່ນີ້ ມີນີ້ກໍບຸນລະ. ໄດ້ນີ້ຖືວ່າໂອເຄໄດ້ລະຕິ. ໂອ້ ຊັ້ນ ນີ້ໄດ້ສອງດອກເດ້. ມີອ້າຍຜູ້ໜຶ່ງບໍ່ລູກ? ອ້າຍເຈົ້ານະ ເພິ່ນອັນຮັບໄປລ້ຽງຄືກັນ ຊາວບ້ານນີ້ບໍ່ລະ? ຊາວບ້ານນາຈີລີດບໍ່? ນາຈີລີດບໍ່? ບໍ່ດີບໍ່? ຂໍອະນຸຍາດວ່ານີ້ກ່ອນ ເບິ່ງ ຂ້ອຍມັດນີ້ກ່ອນ ປະໄວ້ນີ້ກ່ອນ ໂຕນີ້ ເອົາໂຕນີ້ໃຫ້ແລ້ວກ່ອນ ພີ່ນ້ອງເອີຍ. ເພິ່ນຕໍ່ ບ້ານນາຈີລີດ ເພິ່ນຕໍ່ໄຟມາໄດ້ເດ້. ໃສ່ໄດ້ກໍໄດ້ແລ້ວວະເນາະ. ໜ້ອຍ ບໍ່ຮູ້ເດ້ໂຕນີ້ ກຳລັງກັນເດ້ໂຕນີ້ນະ. ບ້ານນາຈະລີດ ນາຈະລິດເອົາວະ ຈະລີດບໍ່? ຈະລີດ ບ້ານນາຈະລີດ ດີ ຈະລີດ ຈະລີດ ຈະລິດຫຼືຈະດີດບຸນນະ ຂ້ອຍກໍໄດ້ ຈະລິດຕິ. ບ້ານນາຈະລິດບໍ່ລູກ ຫຼືວ່ານາຈະລີດ? ຮະ? ຈະລິດ ຈະລິດ ບ້ານນາຈະລິດ ກັບບ້ານນາທາດນີ້ນະ ພີ່ນ້ອງເອີຍ. ເຫັນຢູ່ ເນາະ ວາລີເນາະ. ຊື່ມັນ ກາຍໄປບ້ານທາດໜ້ອຍໜຶ່ງ ກາຍບ້ານທາດ ກາຍບ້ານນາທາດໜ້ອຍໜຶ່ງ ກາຍບ້ານນາທາດໜ້ອຍໜຶ່ງເນາະ. ຫຼັກ 26 ຫຼັກ 26 ອ້າຍເນາະ ເຮືອນຊານບ້ານຊ່ອງນ້ອງກະ ທາງໃນພຸ້ນກະໃຍແມງມຸມນັ້ນ ມັນກວດບໍ່ອອກແລ້ວວະ ກວດຢູ່ກວດບໍ່ອອກ. ໂຢ ມັນອັນນີ້ເດ້ ມັນ ກໍມາຢູ່ອະນາໄມໄປນຳຫັ້ນແຫຼະ. ມັນບໍ່ມີອັນວ່າ ອັນຫຍັງ ເຂົາເອີ້ນວ່າໄມ້ກວດກ້ານຕານເດ້ ວາລີ. ໄມ້ກວດໃຍແມງມຸມຕົວນັ້ນນະ ເອົາໄມ້ກວດທຳມະດາກວດນີ້ມັນກໍມາອອກແລ້ວ. ເທບກາວກໍເອົາຕົວເກົ່ານີ້ກໍໄດ້ດອກເນາະ. ໄດ້ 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 ມັນບໍ່ມີເດ້ ອັນໃໝ່ກໍໄດ້. ເຮັດໄດ້ຕິ ກຳລັງໄດ້ເນາະ. ເກົ່າກ່ອນ. ອັນລົດອັນມາ ອັນບ່າວນິວຄານັ້ນ ຈົນໄດ້ຫາຄົນມາຍູ້ບໍ່ລູກຫຼານນະ? ມີອ້າຍເທິກກັບອ້າຍກະຕາມາຍູ້. ເພິ່ນມາ ແຕ່ລະຄົນລະ 10,000. ອໍ ເພິ່ນໃຫ້ອັນຄົນມາຍູ້ໃຫ້ຄົນລະ 10,000 ໂດຍ ຊ່ອຍກັນເນາະ. ບໍ່ມີແລ້ວກໍໄດ້. ໂດຍ ນີ້ລາວກໍຫາຈະເປີດຊ່ອງໃໝ່ ລາວກໍ ເລີ່ມ ບ່າວນິວ ພົງສະກອນບໍ່? ໂຢ ຄົນລະນິວແລ້ວຕິ. ໃນບ້ານລາວ ພົງສະກອນ ພົງສະກອນ ເພິ່ນຮູ້ຈັກກັນເນາະ ຊັ້ນເນາະ ກັບບ່າວນິວ. ຄົນເຊໂນຄືກັນ. ເຂດດຽວກັນ. ບ່າວນິວລາວເປັນໝູ່ກັບເຂົາ ອ້າຍເທິກກັບອ້າຍທັດກັບບ່າວຕິ ອ້າຍຕິງ. ເພິ່ນເປັນໝູ່ກັນ. ໃຜລະອ້າຍເທິກບາດນີ້? ຜູ້ກາຍມາສູງໆຫັ້ນແຫຼະ. ກາຍມາສູງໆ. ມີບໍ່ຜູ້ຕຸ້ຍໆຄືອ້າຍ? ຖອຍມາ ຖອຍມາ ຮຶບລົງນີ້ ບໍ່ແຮງອີກເລີຍເນາະ. ມັນຄືເປັນເສັ້ນໂທລະສັບເຈົ້ານີ້? ຮະ? ມັນຊິໄປແລ້ວບໍ່ຈັກອັນນີ້ບໍ່? ເອົ້າ ກໍຍັງເວົ້າຢູ່. ໂອ້ ແຫຼະ ມັນເປັນເຄື່ອງດຽວໄດ້ບໍ່ດີ ສອງເຄື່ອງນະ. ມີສອງເຄື່ອງ. ມັກໃສ່ກະເປົາແໜ້ນນະ ເບິ່ງຊົງ ມັນໜີບບໍ່? ຂ້ອຍວ່າບໍ່ກ່ຽວເດ້ ຂ້ອຍວ່າມັນຢູ່ທີ່ວ່າເຮົາໃຊ້ງານມັນດົນ ແລ້ວມັນສະພາບອາກາດ ແມ່ນສະພາບອັນວ່າການໃຊ້ງານມັນແຫຼະ. ມັນແຕ່ເຫິງເລີຍເດ້ ຊື້ A73 ຕັ້ງແຕ່ດົນແລ້ວ. 2 ປີປາຍແລ້ວ. 2 ປີກວ່າແລ້ວ. ໂອ້ຍ ໄດ້ເລືອດຍ້ອນຫັ້ນ. ແນ່ ຂຽນມາລວດມັນຄົມ ພີ່ນ້ອງເອີຍ. ປາກກະຕື່ນຍຸບບໍ່ໄດ້ເຈົ້າ. ເຮັດມັນແໜ້ນມັນໜາກ່ອນ. ບໍ່ໄດ້ມາເຂົ້າໄວ້ບໍ່ ສະບາຍເຕີເອີຍ? ຮະ? ເປັນໃດຫຼານຄືບໍ່ມາໄວ້? ມາກໍມັນບໍ່ໄດ້ກິນ. ມາກໍບໍ່ໄດ້ກິນ. ເອົາ ເວລາເຈົ້າຢາກເດ້ ເວລາອັນນີ້ນະ ເຈົ້າເຮັດແນວໃດຊັ້ນ? ຊື້ກິນ. ບາງເທື່ອກໍຊື້ກິນ. ແຕ່ມີກໍບໍ່ຄ່ອຍກິນເຂົ້າ. ມີເງິນແຫຼະເດ້. ບໍ່ແມ່ນ ມີໝີ່ກໍບໍ່ຄ່ອຍກິນເຂົ້າ. ກິນໝີ່ບໍ່? ໂອເຄ ດຽວຕົ້ມໝີ່ເດີ ແລ້ວວ່າຊິລອງເຕົາໃໝ່ ຈັ່ງໃດຊິເອົາເຕົາໃໝ່ມາໃຫ້. ແຕ່ມື້ນີ້ບໍ່ຢາກ. ຕົ້ມໝີ່ຄວັນກຸ້ມກຸ້ມຈັກໜ້ອຍຢູ່. ບໍ່ຢາກກໍບໍ່ໄດ້ຄິດວ່າລຸງຢາກອີ່ຫຼີໂຕກໍໄດ້ເນາະ ລຸງຢາກຊິເດ້. ກິນຕິ. ເອີ. ສອງຫໍ່ເນາະ. ບໍ່ນະ ຄັນໄດ້ກິນນີ້ບໍ່ກິນໄດ້ສອງຫໍ່. ເຄື່ອງແກັດບໍ່? ເຄື່ອງແກັດເລີຍ ຄັນໄດ້ກິນນີ້. ທຸກຄົນ ແລ້ວໃບເຕີຍ ໃບເຕີຍຍິ້ມ ເວົ້າບໍ່ເຊື່ອບໍ່ນະໃບເຕີຍ? ຕ້ອງບໍ່ເຊື່ອບໍ່ໃບເຕີຍ? ຄັນໄດ້ກິນນີ້ກິນເຄື່ອງແກັດເລີຍໃບເຕີຍ ເວົ້າງ່າຍຊະ 15 ຫໍ່ນະ ສອງຄົນນີ້. ອີ່ຫຼີໃບເຕີຍ ເຄື່ອງແກັດເນາະ ເຄື່ອງແກັດ ແກັດໜຶ່ງມີ 30 ຫໍ່ ເຄື່ອງແກັດກໍ 15 ຫໍ່ ຊິໄປຍາກບໍ່ຊັ້ນລູກເອີຍ. ສ່ຳກິນຊື່ໆນະ ໂອ້ ຕົ້ມໃຫ້ກິນໄດ້ບໍ່? ເລີຍ ອັນນີ້ກໍໄດ້. ສາຍນີ້ຈັກຕົວໃດເປັນທາງໃດ ຕິດພໍຢູ່ນີ້ກໍພໍເລີຍນະພີ່ນ້ອງເອີຍ. ຊື້ມາສອງອັນ ເກັບໄວ້ເດີລູກຫຼານເດີ ເດີ ໂຕນັ້ນນະ ມັນຕໍ່ບໍ່ເປັນພີ່ນ້ອງເອີຍ ຂ້າງໃນມັນ ຂ້ອຍເບິ່ງແລ້ວມັນ ສະຖານະການມັນບໍ່ໄດ້ປານໃດ ມັນຕໍ່ ເອີ ຄັນວ່າຄຳນະເຮັດເປັນ ແຕ່ຂ້ອຍນີ້ຍອມຂ້ອຍ. ຜູ້ບ່າວຊ່ຳນະ ຍອດດຳນາແລ້ວ ໂທໃຫ້ໄປເຮັດເຮືອນນ້ອງຄອນກໍບໍ່ໄປ. ເອີ ໃຫ້ເຮັດໄຟນະບໍ່? ບໍ່ຕີລາວໄດ້ໄກຊ້ຳ. ດຳຢູ່ໃສນະບໍ່ດີ? ນາລາວຫັ້ນແຫຼະ. ເອີ. ນາລາວອີກ. ໂສດສະໜິດຊິດໄຊນະ ພີ່ນ້ອງເອີຍ ເພິ່ນນະ. ຕ້ອງຄຽນຫຼາຍໆນະນີ້ ເພາະວ່າພວກເວລາມັນໃຊ້ໄຟໄປແລ້ວມັນ ຊັອດເດ້ ຮ້ອນເດ້. ແມ່ນ ມັນຮ້ອນນະ ມັນແໜ້ນມັນໜາແດ່ ຢູ່ບໍ່ຢູ່ຜູ້ດຽວຊ້ຳ. ຢູ່. ໄປແຮງແຫຼະ ເພື່ອໝູ່ພໍ້ຜົມກູດເບິດ. ສັກດຶກໆ ເຂົ້າ ເທົ່າໃບເຕີຍເນາະ ໄຟຊັອດເດີ ເດີ. ເອີ ເວລາອີຫຼ້ານີ້ ອີຫຼ້າໄປຫຼິ້ນຢູ່ໃສລູກແຕ່ເກົ່າ? ບໍ່. ເຮືອນໃກ້. ເຮືອນໃກ້ໆນີ້ບໍ່? ເຮືອນໃກ້ໆກໍມີໝູ່ບໍ່? ໝູ່ແມ່ຍິງນີ້ບໍ່ລະ? ມີ. ໝູ່ແມ່ຍິງຊ່ຳເຈົ້ານີ້ບໍ່? ໂດຍ. ເອີ. ແຕ່ວ່າໄຟມາແລ້ວບໍ່ ເພິ່ນວ່ານະ? ບໍ່ ບໍ່ດີ. ມາແລ້ວ. ສາວນັ້ນມາ ມາແລ້ວບໍ່? ສາວນັ້ນກິນມາ ກິນມາ ມາແລ້ວເນາະ. ແຕ່ເຮືອນອີຫຼ້ານີ້ບໍ່ທັນໄດ້ຕໍ່ບໍ່ ຫຼືວ່າແບບໃດ? ເອົາ ວ່າທີ່ຊິບໍ່ຕໍ່ ຕໍ່ກັນໄດ້ບໍ່? ຍາກດອກ ໃຫ້ນ້ອງເພິ່ນລອງສຽບເບິ່ງ. ເພິ່ນຮອດລາວໄດ້ແລ້ວຊະນາງກິນນີ້. ລາວວ່າທາງເຮົາຍັງບໍ່ໄດ້ຕໍ່. ຮະ. ໄຟຍັງບໍ່ມາ ແລ້ວເຂົາຍັງຕັດໄຟທາງເທິງຢູ່. ເອີ. ເພາະວ່າພວກຂ້ອຍຊິແປງສາຍໄຟຢູ່. ໂດຍ ໂດຍ ໂດຍ. ຍາມໃດຊິມາເຈົ້າ? ມື້ແລງພຸ້ນແຫຼະບໍ່? ມື້ນີ້ກະ ຖ້າບໍ່ໄຟ ເຂົາຍັງລັອກ ເພາະວ່າມັນໄຟຊັອດແຕ່ມື້ຝົນຕົກລິນພຸ້ນ. ໂອ້. ສາມສີ່ມື້ແລ້ວນີ້ ພວກຂ້ອຍຍັງບໍ່ໄດ້ໃຊ້ຄືກັນ. ເອີ. ໂດຍ ໂດຍ ໂດຍ. ເອົາໄປເຕີ ມື້ຄືນນີ້ກໍບໍ່ໄດ້ມີໄຟໃຊ້ບໍ່ ສະຫຼຸບນີ້ ນອນໄປຊື່ບໍ່? ເພື່ອເຕະ ເພື່ອເຕະ. ຮະ? ເປັນຫຍັງຄືນອນບໍ່ຫຼັບ? ໄມ່ມີໄຟ. ໄມ່ມີໄຟ ມາໄທອີກແລ້ວ. ເອີ ເວີຍ. ປະມານຄັ້ງນີ້. ບໍ່ແຮງອີກແລ້ວເນາະ. ໂອ້ຍ ເອົາແຕ່ຊິເປັນເນາະ ຄືເວົ້າຫັ້ນແຫຼະ. ເອີ. ພາສາໄທກໍມີ. ໂດຍ ເອົາ ຄົນລາວກັບອັນວ່າເວົ້າໄທນີ້ບໍ່ໄດ້ແປກຈັກນິດ ພີ່ນ້ອງເອີຍ ເພາະວ່າມັນໃກ້ກັນ. ໂທຫາອັນວ່າ ພີ່ນ້ອງກໍມີແຕ່ຢູ່ແຕ່ໄທພຸ້ນ. ຍາມດຳໄຮ່ດຳນາກໍຜູ້ໃດເຮັດການເຮັດງານຢູ່ໄທກໍຝາກມາໃຫ້ແດ່ ແມ່ພໍໄດ້ຊື້ຊີ້ນໄປລາບກິນຢູ່ທົ່ງໄຮ່ທົ່ງນາ. ຢ່າພາກັນເຂົ້າຫຼາຍຜັບບານະ. ໃຊ່ ໃຊ່ ບາດນີ້. ເອີ ນີ້ແຫຼະ ຊິຫາໃສ່ນະ. ອີຫຼ້າໃບເຕີຍ ໄປດຶງໄຟລົງດູລູກ. ດຶງສາຍມັນໄປດູ. ເອີ ເບິ່ງ ເອີ ດຽວລຸງເຮັດນີ້ກ່ອນແປັບໜຶ່ງ. ໂອ້ຍເນາະ. ເຮັດມັນແໜ້ນນີ້ກ່ອນພີ່ນ້ອງເອີຍ. ດອກດຽວກໍຮຸ່ງຢູ່ເນາະ ບໍ່ດີເນາະ. ຮຸ່ງໄດ້ຢູ່ແລ້ວ ຍັດເຂົ້າໄປຫັ້ນ. ເອີ ເອີ ຢ້ຽມ. ໃສ່ນີ້ບໍ່ ບໍ່ດີເຈົ້າວ່າ ມັນກໍຊິຮຸ່ງຢູ່ທາງນີ້. ກໍຊິບໍ່ເຮືອງປານໃດ. ໃນໃຈຢາກໃຫ້ລົງລຸ່ມນີ້ນະ ລົງລຸ່ມພີ້ບໍ່? ມັນຊິຮຸ່ງໄປທາງພີ້. ລົງແລ້ວ ປັດຈຸນີ້ກໍໄດ້ນະ ມັນເຮືອງເຂົ້າຢູ່ດອກ. ເຈົ້າຢາກໃຫ້ໃສ່ທາງນອກທາງໃນຊັ້ນນະ ໃນໃຈເຈົ້າ? ໃນໃຈໃສ່ທາງນອກກ່ອນ ເພາະວ່າເວລາຄົນມາມັນຈຶ່ງເຫັນວ່າໃຜ. ໃສ່ນອກໄດ້ບໍ່? ມັນນີ້ເຂົ້າຢູ່ດອກເນາະ. ມັນເຂົ້າຢູ່ດອກ. ມາ ໂອເຄ ເອົາແບບນີ້ໄດ້ເນາະ ຊັ້ນເນາະ. ຂະໜາດມີລຸງຊິຕອກຢູ່ນີ້ເດ້ລູກເດີ. ໄດ້ບໍ່ ດີ ເຈົ້າຕອກຢູ່ນີ້? ບໍ່ ເຮົາຕອກລົງລຸ່ມບໍ່ໄດ້ບໍ່? ໃຫ້ມັນຢ່ອນລົງມານີ້ນະ. ດອກໄຟຢ່ອນຊິບໍ່? ແມ່ນ ເອົາຊິໄດ້ບໍ່? ແມ່ນ ແມ່ນ ເອົາຊິໄດ້ບໍ່? ແມ່ນ ເອົາຊິເນາະ. ແມ່ນ ຊິໄດ້ຮຸ່ງໄປທັງສອງຂ້າງນະ ມັນຊິເຈີດໄປຮຸ່ງທີ່ພຸ້ນ ຄວາມໝາຍຫັ້ນນະ. ຕອກຈຳຕະປູນີ້ພໍດີ ອັນນີ້ພໍດີມື້ນີ້ ທົບເອົາ. ຮະ? ບໍ່ໄດ້ອີກຕິ ມັນຕ້ອງນັອດນ້ອຍໆບໍ່? ແມ່ນ ມັນຕ້ອງນັອດນ້ອຍເດ້. ມັດເອົາຊັ້ນນະ ມັດກໍບໍ່ໄດ້ອີກບໍ່? ໄດ້ຢູ່ຄັບ ມັນນີ້ນະ. ມັນຍາວ ຫູເກົ່າ. ກ່ຽວເອົາ. ໄດ້ ນີ້ ເອົາຕົວນັ້ນອອກກ່ອນ. ລັອກອັນດຽວບໍ່? ລັອກອັນດຽວກໍໄດ້ດອກ ຂ້າງລ່າງນີ້ນະ. ໂອ້ ມັນແບບວ່າ ອັນນີ້ນະ ມັນຕິດຕະປູຫັ້ນແຫຼະ ຕະປູມັນຍາວໂພດເນາະ ມັນບໍ່ຄົບບາດນີ້. ໄດ້ລະ. ຢູ່ບໍ່? ໂອເຄ ເບົາໆເນາະ. ໄດ້ແລ້ວ ແໜ້ນລະ ໂອເຄລະ ເຂົ້າລະ ເຂົ້າລະ. ໂອ້ ແບບນີ້ເນາະລູກເນາະ ໃຫ້ປະມານນີ້ເນາະ. ໄດ້ລະ ໄດ້ລະ. ຮອດໃນພຸ້ນແຫຼະ ສຽບເບິ່ງດູ ມັນກໍຄືເກົ່າໄດ້ຕິ ບໍ່ມີໄຟ. ໄຟບໍ່ມາແມ່ນບໍ່ເຕີຍ? ເຂົາຖອດເບິດເລີຍ. ເຂົາຖອດເບິດເລີຍເນາະລູກເນາະ. ອັນນີ້ນີ້ເບິ່ງປັກໄຟ ມັນເປັນແບບໃດລະນີ້ນະ? ໃຊ້ອັນຕົວສຽບມັນນະ ຕົວນີ້ເນາະ ອັນນີ້ເນາະ. ໂອ້ ໂອ້ ຕະກ້າອາບນ້ຳເຈົ້າບໍ່ນີ້ນະ? ບໍ່ລະ. ເບົາແຫຼະ ເວັງໆນັ້ນແຫຼະ. ຢ່າບອກໄດ້ວ່າໄມ້ຄ້ອນນີ້ໄວ້ ເປັນວ່າ ຕີຄົນ ໄປຟາດຫົວໝູ່. ຂ້ອຍເປັນຫ່ວງແຕ່ສາຍໄຟນີ້ແຫຼະ ບໍ່ດີມຶງນີ້ ທາງໃນນີ້ເນາະ ມາຍຸ່ມມາຍ້ວຍມຶງນີ້ນະ. ແລ້ວເພິ່ນຕໍ່ ຕໍ່ໄປເທິງພຸ້ນລູກ ຕໍ່ໄປສູງໆນີ້ ເນາະ. ມັນມັດມານີ້ເບິດໄດ້ເຮືອນນ້ອງພຸ້ນນີ້ບາດດຽວ. ເອົາອີ່ຫຼີ ບໍ່ເຫຼືອຫຍັງ. ບ້ານນ້ອຍມັນນະ ມີແຕ່ເຮືອນໄມ້ຊ້ຳ. ໂດຍ ມີແຕ່ໄມ້ຊ້ຳ. ໂອ້ຍ ຄູ່ໂຄບໆບໍ່ໄດ້ ຄັນໄດ້ມັດມານີ້ນະ. ໂອ້ ອັນນີ້ນີ້ມີ ຖ້ວຍມີຈັກໃບກໍລະ ປະຫຼາດ? ເຈັດ. ເຈັດໃບ. ໂອ້ຍ ມາພີ້ ມາພີ້ ມາ. ໂອ້ຍ ນັ່ງນີ້ ນັ່ງນີ້ແຫຼະ ນັ່ງ. ອັນນີ້ນີ້ເກັບໄວ້ເຈືອໆເດີລູກເດີ ເອົາໄວ້ຂ້າງໃນເດີ. ມັນເຫຼືອອັນໜຶ່ງພີ່ນ້ອງເອີຍ ອັນວ່າຫຼອດໄຟລຸງຊື້ມາສອງອັນ ແຕ່ວ່າໃສ່ອັນດຽວ ໄດ້ແລ້ວ ເພາະວ່າຂ້າງໃນນະມັນບໍ່ມີສາຍຕໍ່ ຈັກຊິຕໍ່ແບບ ຄັນຕໍ່ກໍຕ້ອງແບບວ່າເຈາະເອົາໃນສາຍມັນນະ ເຈາະເອົາໃນສາຍໄຟນະ ແລ້ວກໍຕໍ່ໃສ່ອັນນັ້ນອອກມາ. ຮູ້ສຶກວ່າມັນບໍ່ປອດໄພປານໃດ ກໍເລີຍແບບວ່າບໍ່ເຮັດຕອນນັ້ນ ເອົາເຮັດຕົວນີ້ກະ ນ້ອງເພິ່ນວ່າເອົາໄວ້ຂ້າງນອກຊະລຸງເອີຍ ວ່າຊັ້ນວ່າ ເພາະວ່າຢ້ານມີຄົນຂຶ້ນມາເດ້ ມັນຈະໄດ້ເຫັນນັ້ນລະເນາະ. ເອົາ ເວລາໂຕຢູ່ຂ້າງໃນເດ້ ໂຕບໍ່ໄດ້ງຸ້ມໃສ່ບໍ່ຊະລູກ? ຜ້າຫົ່ມມີຈັກຜືນ? ຜືນໜຶ່ງ. ໝອນເດ້ຊະ? ສອງ. ໝອນສອງອັນ. ແບບວ່າ ບໍ່ໄດ້ຫົ່ມດອກ ຮ້ອນ. ໄອ້ລຸງຂໍອະນຸຍາດຖາມອີ່ຫຼ້າແດ່ ໃຈຈິງຕອນນີ້ນີ້ຄິດຮອດໃຜຕອນນີ້? ບໍ່ລູກ ຄິດຮອດແມ່ ຢາກໃຫ້ເພິ່ນຮູ້ນຳເນາະ. ແມ່ເຈົ້າໄປໄດ້ຈັກປີແລ້ວ ລຸງຂໍອະນຸຍາດຖາມແດ່ລູກ? ຫຶ? ບໍ່ຈື່ຫຍັງນະ. ຈຳໄດ້ບໍ່? ຄືວ່າສອງບໍ່ວ່ານະ. ຈັກປີ ຮອດບໍ່ ຈັກປີນະ 2 ປີບໍ່? ກວ່າໄດ້ 12 ແມ່ນບໍ່ລະ? ໄປ ລາວໄປແຕ່ເຮົາຍັງນ້ອຍ. ໄປແຕ່ເຈົ້າຍັງນ້ອຍໆເລີຍ. ນ້ອງເພິ່ນວ່າຕິດຕໍ່ແມ່ລາວບໍ່ໄດ້ 14 ປີແລ້ວ ບໍ່ດີ. 14 ປີແລ້ວ. ບໍ່ ຖ້າແມ່ເຈົ້າເບິ່ງນີ້ ເຈົ້າຈະຝາກຫຍັງໄປບອກເພິ່ນແດ່ລູກ? ຢາກບອກວ່າແນວໃດລູກ? ຢາກບອກວ່າໃຫ້ລາວກັບມາເຮືອນຄືເກົ່າ. ຢາກບອກເພິ່ນວ່າ ຢາກບອກໃຫ້ເພິ່ນກັບມາເຮືອນ ຄືເກົ່າ. ຄືເກົ່າ. ມີຜູ້ບ່າວມາຫາເດ້. ໝາຍຄວາມວ່າເພິ່ນບໍ່ໄດ້ມາແຕ່ເຫິງ ແມ່ນບໍ່ລະ? ຢາກໃຫ້ລາວມາເຮືອນເດ້ລູກ ຢາກໃຫ້ລາວມາຢູ່ນຳບໍ່? ເວົ້າງ່າຍໆກໍ ອັນເດັກນ້ອຍຢູ່ ເດີນ້ອງເດີ. ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ບ່າວພັດໄຊ. ໃຫ້ແມ່ກັບມາ ພໍ່ເດ້ ຢາກບອກແນວໃດກັບພໍ່? ພໍ່ນີ້ຕິດຕໍ່ໄດ້ຢູ່ບໍ່? ພໍ່ຕິດຕໍ່ບໍ່ໄດ້ເລີຍ. ພໍ່ນ້ອງນະແບບວ່າ ຄືເລີກກັນແຕ່ເຫິງບໍ່ກັບແມ່ເຈົ້າລູກ? ເຈົ້າພໍໄດ້ຮູ້ຈັກຢູ່ບໍ່? ຫຶ? ແຕ່ຍັງນ້ອຍພຸ້ນເດ້. ແຕ່ນ້ອຍໆເລີຍ. ແຕ່ 4 ຄືວ່າ 4 ເດືອນບໍ່ ເຈົ້າເວົ້ານະ 4 ປີບໍ່? 4 ເດືອນຕອນລາວໄປ. ຕອນພໍ່ເຈົ້າໄປນະເນາະ. 4 ເດືອນ ຊິຈັກເລີຍຈັກຄົນ 4 ເດືອນ. 4 ເດືອນ ແລ້ວກໍບັດນີ້ເດ ພໍ່ນ້ອງກັບແມ່ນ້ອງເລີກກັນນະ ແມ່ນະເອົາມາໃຫ້ພໍ່ເຖົ້າກັບແມ່ເຖົ້າລ້ຽງ. ແມ່ນ. ຈົນໄດ້ຮອດ 4 ປີນັ້ນລະເນາະ. ແລ້ວພໍ່ເຖົ້າແມ່ເຖົ້າຕາຍບັດນີ້ບໍ່? ພໍ່ເຖົ້າແມ່ເຖົ້າຕາຍ. ແລ້ວກໍມີຄົນເອົາໄປລ້ຽງຕໍ່ອີກບໍ່? ຄືທີ່ເຈົ້າເວົ້ານີ້. ມີຄົນລ້ຽງຕໍ່ອີກ. ຈັກປີຢູ່ນຳຜູ້ນັ້ນ? ບໍ່ຮູ້ອີກ. ຈຳບໍ່ໄດ້. ອີຫຼ້າ ອີຫຼ້າ ອັນວ່າ ອັນອອກຈາກຫັ້ນນະ ໄປຢູ່ອັນສູນນະ ຈັກປີຊະ? ປີດຽວ. ປີດຽວ. ຕອນນີ້ເຈົ້າ 14 ໄປຕັ້ງແຕ່ ໄປ 11 ປີນະ ຢູ່ນຳເຂົານະ. ໄປຢູ່ນຳພໍ່ລ້ຽງແມ່ລ້ຽງກ່ອນ ແລ້ວຈັ່ງໄປຢູ່ສູນບໍ່ລະ? ໄປຢູ່ສູນໃຫ້ 13 ປີ. ໄປຢູ່ສູນໃນຕອນອາຍຸ 13 ປີໜຶ່ງ ຕອນນີ້ນ້ອງ 14. ເວົ້າງ່າຍໆ ລ່າສຸດເຈົ້າມາຈາກສູນກໍມາຢູ່ນີ້ເລີຍແມ່ນບໍ່? ແມ່ນບໍ່ລູກ? ມາຢູ່ນີ້ເລີຍ. ນີ້ເລີຍ. ເພາະວ່າມັນຍັງບໍ່ມີຫຍັງ ມັນກໍເລີຍບໍ່ຢາກຄືຄົນຢູ່ປານໃດນະ. ແມ່ນ. ບໍ່ລອງຂອງແຂງ ບໍ່ມີຊຸດເຄື່ອງຊຸດຫຍັງ. ອັນນີ້ເວົ້າງ່າຍກໍຄືແບບວ່າຄົນບໍ່ມີຄົນຢູ່ ມີຄົນງັດຄົນຫຍັງແດ່ນະ ເຮືອນນັ້ນນະ ແມ່ນບໍ່ລະ? ແຕ່ກີ້ເນາະ ເວົ້າງ່າຍວ່າເຂົາເຈົ້າຂຶ້ນມາແບບວ່າ ເວົ້າງ່າຍຄົນ ເຂົາເຈົ້າແບບວ່າຂຶ້ນມາແບບ ເວົ້າຂໍໂທດນຳ ມາຫຼິ້ນຢາຫຼິ້ນຫຍັງນີ້ນະ ວ່າດີ ແຕ່ກີ້ແມ່ນບໍ່ນະ? ສາລະພັດເດ້ ກໍມີຫຍັງເດ້. ເພາະວ່າເຮືອນບໍ່ໄດ້ລັອກແມ່ນບໍ່? ແຕ່ກີ້ນະລັອກແມ່ນບໍ່? ບໍ່ໄດ້ລັອກ. ບໍ່ໄດ້ລັອກເລີຍ ແຕ່ຫາແຕ່ຫຼານມາຢູ່ນີ້ກໍເລີຍ ຫຼານກໍເລີຍລັອກເນາະ. ສູ້ໆ ສູ້ໆ ລະ ເປັນຫຍັງ ມີຫຍັງ? ລະຫວ່າງຢູ່ນີ້ຜູ້ດຽວກັບຢູ່ເຮືອນວ່າທີ່ວ່າພໍ່ແມ່ທີ່ຮັບເຈົ້າໄປລ້ຽງນະ ໂຕໃດສະບາຍໃຈກວ່າ? ບໍ່ລູກ ຢູ່ນີ້ກັບຢູ່ພຸ້ນ ໂຕໃດສະບາຍໃຈກວ່າກັນ? ມັນແຍກບໍ່ໄດ້. ມັນຍັງແຍກບໍ່ໄດ້. ມັນສະບາຍໄປຄົນລະຢ່າງນະ. ແບບວ່າ ຄືແບບວ່າຢູ່ນີ້ກໍສະບາຍໃຈ ບໍ່ມີໃຜກວນເນາະ ແມ່ນ ບໍ່ມີໃຜເວົ້າ. ມາຢູ່ນີ້ກໍກວນຄືເກົ່າ ເພາະວ່າເຂົາ ຕອນເຊົ້າເວລາເຮົາຢາກນອນຫາ ເຂົາມັກມາກວນ. ໃຜມາກວນລູກ? ໝູ່ ມາເຄາະປະຕູ. ຈັກແຕ່ຈັກໂມງແຫຼະ? ເຊົ້າແລ້ວ. ຈັກໂມງລູກ? 4 ໂມງ. 4 ໂມງເຊົ້າ. ຕີ 4. ປາໂທ້ ຢູ່ນີ້ກໍກວນຄືເກົ່າລະວ່າ ແຕ່ບໍ່ແມ່ນພໍ່ແມ່ຢູ່ນີ້ນະ ໝູ່. ແຕ່ວ່າມັນສະບາຍໃຈຢ່າງ ດີຢ່າງເສຍຢ່າງນະ ເວົ້າງ່າຍໆຊະ ຢູ່ໃສກໍໄດ້. ໝູ່ເຂົາເຈົ້າຕື່ນຍັງ ໂຮງຮຽນ ແທ້ຕື່ນແຕ່ເຊົ້າປານນະ. ເຂົາມາປຸກເຮົາໄປຫຼົກກ້າ ແຕ່ເຮົາພັດບໍ່ຊິນກັບຫຼົກກ້າ. ອໍ ເຮົາບໍ່ຢາກໄປ ເຮົາບໍ່ມັກຫຼົກກ້າ. ຄືເຈົ້າຫຼົກກ້າບໍ່ເປັນ? ເປັນ ແຕ່ເຮົາບໍ່ມັກ. ເປັນແຕ່ບໍ່ມັກ. ໄປຮັບຈ້າງບໍ່? ແຕ່ເຮົາບໍ່ມັກລົກກາ. ເຈົ້າຖະໜັດບໍ່ຖະໜັດນາ? ດຳບໍ່? ດຳນາໄດ້ບໍ່? ດຳກ່ຽວຖະໜັດ. ໄດ້ຢູ່. ດຳກ່ຽວນະໄດ້ ແຕ່ລົກກ້ານີ້ບໍ່ເອົາ ເວົ້າງ່າຍລົກກ້າບໍ່ຖະໜັດແຫຼະ ໄປລົກແລ້ວບັດນີ້ລົກເປັນມັດນະ ເພິ່ນຈ້າງເປັນມັດນະ ມັນໄດ້ນ້ອຍເນາະນາງເນາະ. ໄປຊຸດວ່າໄປເບິດມື້ໄດ້ຢູ່ປະມານ 40 ມັດ ມັດລະພັນ ມັນກໍໄດ້ 40 ພັນ. ໂດຍ. ພໍນຳ ພໍຄິດກິນຄາຕິຂ້ອຍວ່າ ຄັນວ່າດຳນະໄດ້ເນາະ ກ່ຽວກໍໄດ້. ດຳກ່ຽວນ້ອງພໍເຮັດໄດ້ວ່າຊັ້ນວ່າ ແຕ່ວ່າຄືຊິໃຫ້ໄປລົກກ້າຮັບຈ້າງນີ້ບໍ່ໂອເຄປານໃດ. ຖອຍ. ຢາກຖອຍ. ເວົ້າແບບບໍ່ໄດ້ ແບບບໍ່ໄດ້ມີພິດມີໄພນະ ແບບວ່າ ແບບຄິດແນວໃດເອົາແນວນັ້ນໂລດນະ. ກະ ແບບວ່າ ຕອບແບບຕົງໄປຕົງມາ. ໂດຍ ແບບບໍ່ໄດ້ແບບວ່າແບບເສແສຮ້ງຫຍັງນະ ແບບຄິດຢາກຕອບກໍຕອບ ບໍ່ຢາກຕອບແລ້ວກໍແລ້ວ. ແຕ່ວ່າເຮົາຖາມນີ້ ຄັນວ່າຢາກໄດ້ຫຍັງນາງນີ້ ຄັນວ່າມີຢູ່ແນວຢາກໄດ້ຫຼາຍ ຈົນບໍ່ຮູ້ຈັກເລືອກກໍບໍ່ຕອບອີກໄດ໋. ແມ່ນບໍ່? ກໍດີຢູ່. ເວົ້າຫຼາຍໄປຊິວ່າຫຼາຍໂພດເນາະ. ນ້ອງທົງ ນ້ອງທົງນະ. ອັນນີ້ນະ ອັນນັ້ນນະ ອັນນີ້ນະ ສາຍຕຶງ ພີ່ນ້ອງເອີຍ ຕຶງ. ເລີ່ມຢ່ອນໆແດ່ ດຽວເລີ່ມຢ່ອນໆແດ່ໜ້ອຍໜຶ່ງ. ເອົາ ຄ່ອຍເປັນຄ່ອຍໄປຫັ້ນແຫຼະ ຄ່ອຍຮູ້ຈັກກັບຫັ້ນນະ. ອັນນີ້ກໍເຮັດໄປເຮັດມາ ບັດຫັກລົງຫັ້ນກໍຍັງບໍ່ແຮງອີກຫັ້ນ. ດອກແຮງເລີຍ ໄປລົງມາຢຽບໄດ້ນີ້ນະ. ດອກແຮງດີເດ້ພີ່ນ້ອງເອີຍ. ອັນນີ້ເຂົາເຈົ້າກໍເກັບມາໃຊ້ຫັ້ນນະ ຍົກອອກກໍໄດ້ຫັ້ນນະ. ເນາະນາງເນາະ. ອັນນີ້ນີ້ກໍກັນໂລມບໍ່ຊິດອກ ອັນນີ້ນະ ເຂົາເຈົ້າຢ້ານມາຢ້ານມັນໂລມ. ອັນນີ້ເຮືອນພໍ່ເຖົ້າແມ່ເຖົ້າເຮັດແຕ່ກີ້ພຸ້ນບໍ່ນາງ? ໂດຍ. ເພິ່ນເສຍ ເພິ່ນກໍເສຍໃສ່ເຮືອນຫຼັງນີ້ບໍ່? ເພິ່ນເສຍນະ. ນ້ອຍນ້ອຍເນາະ ໂດຍ ເຮືອນລາວກໍໄດ້. ສ່ຳເຮືອນຕາອາດ ເຮືອນອ້າຍອາດ ແຕ່ວ່າ ໂດຍ ມັນດີເດ້ ເຮືອນຕົວນັ້ນດີ. ເຮືອນອ້າຍອາດທີ່ເຮັດຫຼັງໃໝ່ນີ້ບໍ່? ແມ່ນ. ບໍ່ ອັນໂຕໃໝ່ຫັ້ນເດ້. ອໍ ສ່ຳກັນບໍ່ນ້ອງ? ສ່ຳກັນເນາະ ຫຼືວ່າໂຕນັ້ນໃຫຍ່ກວ່າຈັກໜ້ອຍບໍ່? ເບີໂຕນີ້ໄດ້ໃຫຍ່ກວ່າ. ແຕ່ວ່າມັນງາມເດ້. ຕອນນັ້ນລາວບໍ່ໄດ້ມີເກາະອອກຊິ. ເອົາອັນບ່າວຕຽງໄປເຮັດໃຫ້. ໂດຍ ໂດຍ ໂດຍ. ເອົາໄມ້ໂຊລາແອ້ມ ມັນດີ. ຄັນມັນດີນີ້ກໍຄັກຢູ່. ໂອ້ຍ ໃຫ້ເຈັນໆເລີຍພຸ້ນນະ. ຜູ້ ມີແຕ່ວ່າໄຟນະບໍ່ໄດ້ມີເນາະ ມື້ນີ້ເນາະລູກເນາະ ບໍ່ໄດ້ມາເນາະ. ເຂົາຖອດເບິດເລີຍ. ຖອດເບິດ ຖອດເບິດແຖວນີ້ເລີຍນະບໍ? ປະໄວ້ກ່ອນ. ມີແຕ່ວ່າປະໄວ້ກ່ອນ ຄັນວ່າມັນໜ້າຈະໃຊ້ໄດ້ຢູ່ ເພາະລຸງຕໍ່ດີຢູ່. ເອົາຕົວນີ້ເກັບໄວ້. ໜ້າຈະ ເອົາ ເຮົາກໍບໍ່ໄດ້ລອງເດ້. ເວົ້າ ຜູ້ເປັນຄົນຊິເປັນຊ່າງຟືນຊ່າງໄຟເດ້ນີ້ ພີ່ນ້ອງເອີຍເນາະ. ຄັນເຮັດກັບເຂົ້າກັບນ້ຳນະພໍໄດ້ຢູ່ ຄັນເຮັດຟືນເຮັດໄຟນີ້ຢາກຍອມ ບໍ່ເປັນຫຍັງດອກ. ຄັນວ່ານັ້ນກໍເຂົ້ານະ ມາໄວ້ບັດມື້ໜ້ານະເດີ ມາໄວ້ ເວລານັ້ນກໍໜຶ້ງສະຕິບໄວ້ ຢາກບໍ່ຢາກເຮົາກໍເກັບໄວ້ຫັ້ນ. ມັນຈັ່ງບໍ່ໄດ້ຍາກໄປຫາຊື້ຢູ່ຊື້ກິນ ບາງເທື່ອກາງຄ່ຳກາງຄືນມາຢາກບັດກິນເລີຍ. ເຕົາລີເພິ່ນກໍຊິຊື້ມາໃຫ້ແຫຼະ ມີແນວເຮັດກໍເຮັດແລ້ວໃຫ້ເວົ້າ. ຕົ້ມໝີ່ໄດ້ຈັກໜ້ອຍນີ້. ແຕ່ບໍ່ແມ່ນວ່າຊິ ເຮົາຢາກນະ ເຮົາໄປກິນເຮືອນຜູ້ອື່ນ ກິນເລື້ອຍໆຫຼາຍ ເພິ່ນກໍ ໂອ້ ກິນເຮືອນເພິ່ນເນາະ ມັນກໍບໍ່ຄື ແມ່ນ ບໍ່ຄືເຮືອນເຮົາລູກເອີຍ. ອັນໃດທີ່ມັນຈົບມັນງາມ ເຈົ້າກໍເຮັດເອົາຫັ້ນແຫຼະ ໃຫ້ເວົ້າ. ຈັກຊິວ່າແນວໃດພີ່ນ້ອງເນາະ ເພາະວ່ານ້ອງກໍຢູ່ໂຕຜູ້ດຽວ ກໍແມ່ນແຫຼະ ຄັນຄົນຢູ່ຜູ້ດຽວນີ້ມັນກິນຫຍັງກໍແລ້ວນະ ວາລີ. ແມ່ນ. ແຕ່ວ່າຄືກິນມາມ່າແລ້ວກໍແລ້ວເນາະນາງເນາະ ມາມ່າ ກິນຂະໜົມ. ຈັກຫໍ່ກິນຜູ້ດຽວລູກ? ຫໍ່ດຽວ. ຫໍ່ດຽວ ບໍ່ວ່າ ຄືອວບໆຢູ່ ຄືຕຸ້ຍນຸ້ຍຢູ່ນະເວີຍ. ສາມຫໍ່ພຸ້ນແຫຼະອ້າຍວ່າ ເນາະ. ສອງ. ສອງພຸ້ນນະ. ແມ່ນ ຫໍ່ດຽວ. ສອງ ເບິ່ງນີ້. ໂອ້ຍ ເບິ່ງໄກໆ ກຸລຸຍກຸລຸຍ ກໍນຶກວ່າລູກໝູອອກໃໝ່. ໂຢ ຍັງວ່າກິນນີ້ ມີບໍ່ ເຄີຍມີບໍ່ ແບບບາງເທື່ອສອງຫໍ່ມີບໍ່ລູກ? ບໍ່ມີ ມີແຕ່ຫໍ່ດຽວ. ມີແຕ່ຫໍ່ດຽວ. ໂດ ເຮົາເວົ້າເຮົາເອງວະ ປົກກະຕິນ້ອງ ນ້ອງເວົ້າ ນ້ອງກິນຫໍ່ດຽວ ເພິ່ນວ່າ ເຫັນ ເຫັນສັ່ນຕະປຸດຢູ່ ກໍນຶກວ່າລູກໝູອອກໃໝ່ຊັ້ນດອກຫວາ. ເວົ້າບໍ່ໄດ້ເບິ່ງຕົວເອງເນາະລະ. ເຂົ້າໃຈບໍ່ລູກ ລຸງເວົ້ານະ ລູກໝູອອກໃໝ່ເຄີຍເຫັນບໍ່? ມັນຊິເປັນ ມັນຊິເປັນຕາແພງດອກ. ເຮັດຕະປຸຕະປິຢູ່ນະ ແບບນັ້ນນະ. ດຽວເວົ້າບໍ່ເບິ່ງຕົວເອງຈັກນິ. ເອົາ ພີ່ນ້ອງເອີຍ ໂອເຄ ພີ່ນ້ອງເອີຍ ພໍດີວ່າລຸງກະເຂົ້າມາອີກຮອບໜຶ່ງ ເພາະວ່າເວົ້າກັບບ່າວລີແຫຼະ ກໍເລີຍວ່າ ໂອ້ຍ ບ່າວລີເອີຍ ວ່ານ້ອງຢູ່ຜູ້ດຽວຊ້ຳ ຟືນໄຟໃຊ້ສອຍກະບໍ່ມີ ຍາມມື້ຄ່ຳມື້ຄືນມາ ຊ່ວງນີ້ກໍເດືອນມືດພ້ອມເດ້ພີ່ນ້ອງເອີຍ ເດືອນແຈ້ງນະໄຄແດ່ວ່າ ເປັນຫ່ວງນ້ອງເພິ່ນ ກໍເລີຍຊື້ຫຼອດໄຟເຂົ້າມາໃຫ້ອີ່ຫຼ້າເພິ່ນສອງດອກ. ມາຕໍ່ ແຕ່ວ່າຕໍ່ດອກດຽວດອກນັ້ນ ບໍ່ກ້າຕໍ່ພີ່ນ້ອງເນາະ. ໄຟດັບກໍຕາມໄດ້ ບາງເທື່ອເພິ່ນລອຍຕໍ່ທາງພຸ້ນໂລດ ທາງພີ້ຜົມຊິບໍ່ຕັ້ງພຸ້ນບໍ່? ເບິ່ງໄດ້ ລະວັງໃຫ້ ເພາະວ່າຢູ່ບ້ານຫັ້ນພີ່ນ້ອງ ໄຟຟ້າລັດວົງຈອນ ເຮືອນຫຼັງບັກໃຫຍ່ເລີຍ ເບິດຄາທີ່ເລີຍ. ແມ່ນ ໝຸ່ນຈຸ້ຍປຸ້ຍເລີຍ. ໂອ້ຍ ບ້ານໂຄກນ້ອຍເດ້. ແມ່ນ ບ້ານນີ້ແຫຼະ ບ້ານຄຳວາຕ້ານີ້ແຫຼະ ບ້ານໂຄກນ້ອຍ ໃກ້ເຮືອນປະທານປ້ອງເດ້. ໂດຍ ໃກ້ໆກັນ ເຮືອນປະທານປ້ອງ ມັນກໍເລີຍວ່າມັນອັນຕະລາຍແດ່. ເອົ້າເນາະ ສຳລັບຄລິບນີ້ກໍມາຕໍ່ຟືນຕໍ່ໄຟໃຫ້ອີ່ຫຼ້າໃບເຕີຍ ແລ້ວໆລະພີ່ນ້ອງເອີຍ. ແຕ່ວ່າຊິໃຊ້ໄດ້ບໍ່ໄດ້ກໍຖ້າເບິ່ງອີກເລື່ອງໜຶ່ງ ເພາະວ່າເຮົາກໍບໍ່ແມ່ນຊ່າງຟືນຊ່າງໄຟ. ຄັນຊິໃຫ້ບ່າວຄຳມາ ບາດລາວກໍຄາລຳໄຮ່ລຳນາກຸບຢູ່ດຽວນີ້ພີ່ນ້ອງເນາະ. ມີແຕ່ວ່າຈັ່ງໃດກໍກາບຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆເນາະ. ຝາກອີ່ຫຼ້ານ້ອຍເພິ່ນນຳແດ່ພີ່ນ້ອງເອີຍ. ນາຍບ້ານເພິ່ນກໍມາຢືນຢັນດ້ວຍຕົວເອງແຫຼະວ່ານ້ອງກໍຢູ່ຜູ້ດຽວ ພໍ່ເຖົ້າແມ່ເຖົ້າກໍຕາຍປະເບິດແຫຼະ. ອ້າຍກໍຄົນອຸປະກາລະໄປລ້ຽງຢູ່ບ້ານນາທາດພຸ້ນ ຢູ່ບ້ານນັ້ນວ່ານາຈີລີດເນາະພີ່ນ້ອງເນາະ. ອ້າຍກໍແຍກກັນໄປຄົນລະທິດລະທາງ ນ້ອງກໍຢູ່ຜູ້ດຽວ ແມ່ກໍໄປສະງືບສະງືບແລ່ນກັບອັນວ່າຂະໜົມປັງຢູ່ພີ່ນ້ອງເອີຍ. ພີ່ນ້ອງກໍຄືຊິເຂົ້າໃຈຜິດອີກແລ້ວ ແລ່ນນຳຂະໜົມປັງ ບໍ່ມີຫຍັງຊິວ່າແນ່ເນາະ ແລ່ນນຳຝຣັ່ງ ວ່າງ່າຍຊະ. ບອກລາວ ແມ່ນບໍ່ລະ? ລາວໃຫ້ ຈະເບິ່ງຄລິບເອງເດ້ລາວ. ເອົ້າ ນ້ອງມັນກໍວ່າຢູ່ ແມ່ໄປຫາຜົວຝຣັ່ງຢູ່ພຸ້ນ ຢູ່ຝັ່ງໄທພຸ້ນ ຈັກຈະວ່າຢູ່ເມືອງນອກເມືອງນາແລ້ວບໍ່ຈັກເນາະ. ເອົ້າ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍມີແຕ່ວ່າລຸງກໍຂໍໂຕຈົບຄລິບກ່ອນເນາະພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ ຢ່າເຈັບຢ່າຈົນ. ຂອບບຸນຂອບຄຸນຫຼາຍໆ ທີ່ພີ່ນ້ອງເຂົ້າມາເບິ່ງ ເຂົ້າມາເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ເອົາ ອີ່ຫຼ້າ ສະບາຍດີພີ່ນ້ອງແດ່ລູກຫຼ້າ. ສະບາຍດີ. ໂດຍ ເອົາ ສະບາຍດີເດີພີ່ນ້ອງເດີ. ໄປເລີຍເນາະ. ໂດຍ ໄປເລີຍ. ໂອເຄ ໂອເຄ.